ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ຄືຫຼາຍຄົນຖາມຫາເນາະ ເປັນຫຍັງຄືຫາຍໜ້ອຍໜຶ່ງ ມາໜ້ອຍໜຶ່ງແລ້ວກໍຫາຍ, ຄືຕ້ອງບອກເລີຍວ່າຊ່ວງນີ້ມີວຽກມີງານຫຼາຍເນາະ. ເບິ່ງມືໄໝ ຕ້ອງໄດ້ໄປວຽກຕະຫຼອດຫັ້ນນະ, ກໍເລີຍວ່າບໍ່ທັນໄດ້ຖ່າຍຄລິບ. ມື້ນີ້ພໍດີນີ້ ເຫັນບໍ່ ມາໄຮ່ ມາໄຮ່ ເຫັນບໍ່ ນີ້ຄືຕາກ້ອງກຳລັງໃສ່ກັບດັກນົກເນາະ, ກໍເລີຍວ່າຊິພາ FC ທັງຫຼາຍເນາະ ໄປເບິ່ງກັບດັກນົກຂອງຕາກ້ອງເນາະ. ຄືຕອນນີ້ບັນຍາກາດຍາມແລງໆເນາະ, ກັບດັກນົກຕົວນີ້ເຮົາຈະໃສ່ຕອນແລງແບບນີ້ ຕອນມັນໃກ້ໆນົກຈະເຂົ້ານອນ ກັບຕອນເຊົ້າໆ ຕອນນົກຕື່ນນອນເນາະ. ເພາະວ່າມັນຈະເປັນທາງຜ່ານ ມັນຈະຫາກິນເດ້. ກ່ອນຊິເຂົ້ານອນມັນຕ້ອງຫາກິນ ກ່ອນອັນ ແມ່ນຫຍັງເກາະ ກ່ອນຊິຕື່ນມາມັນຕ້ອງຫາກິນຫັ້ນນະ. ກໍເລີຍວ່າເຮົາກໍລັດທາງມັນ ກ່ອນມັນຊິເຂົ້ານອນ ມັນຕ້ອງບິນໄປບິນມາ ມັນຈະເຫັນເຫຍື່ອ ແລ້ວມັນຊິມາກິນ. ໂອເຄ ດຽວເຮົາຊິພາທຸກຄົນເບິ່ງກັນ. ນີ້ເຫັນບໍ່ ທາງຫຼັງນີ້ ຕາກ້ອງກຳລັງໃສ່ຢູ່ ນີ້ ແປັບໜຶ່ງ. ນີ້ຄືກັບດັກຂອງຕາກ້ອງເດີທຸກຄົນເດີ ເຫັນບໍ່? ລັກສະນະຂອງມັນກໍຈະເປັນແບບນີ້ ນີ້ຄືເຫຍື່ອທີ່ເຫັນຢູ່ ມັນຄືຕົວດ້ວງເດີທຸກຄົນເດີ ຕົວດ້ວງ ຕົວດ້ວງ. ໂອເຄ ໂອເຄ ຊິປະມານນີ້ເນາະ ງ່າຍໆ ເຮົາຈະໃສ່ຕາມນີ້ເນາະ ໃກ້ໆໄຮ່ ເຫັນບໍ່? ຕາກ້ອງກຳລັງໃສ່ຢູ່. ຄືທີ່ຈິງເຮົາວ່າຊິມາດຳປາກັນ ແຕ່ວ່າຕາກ້ອງມັນຢາກມາເນາະ ຢາກໃສ່ກັບດັກນົກໄປພ້ອມຫັ້ນນະ ບໍ່ຮູ້ວ່າຊິໄດ້ຫຼືບໍ່ໄດ້ ກໍລອງລຸ້ນໄປນຳກັນທຸກຄົນ. ເຮົາຈະໃສ່ຕາມເສັ້ນທາງໄປ ເພາະວ່າສ່ວນຫຼາຍເສັ້ນທາງນີ້ບໍ່ມີຜູ້ຄົນເດີນຜ່ານຫັ້ນນະ. ດຽວຂັ້ນຕອນການໃສ່ຕ້ອງເບິ່ງໄປເລື້ອຍໆເນາະ, ແຕ່ວ່າວິທີການເຮັດກັບດັກຕົວນີ້ຄືຕ້ອງໄດ້ໃຊ້ເວລາໜ້ອຍໜຶ່ງ ໄດ້ຕຽມຫຼາຍໆຢ່າງເນາະ ເຫັນບໍ່? ໂອເຄ ຕິດຕາມຕາກ້ອງເຮົາໄປເລື້ອຍໆເນາະ, ມື້ນີ້ເຮົາມາເປັນຕາກ້ອງໃຫ້ລາວ. ນີ້ຄືວິທີການໃສ່ເຫຍື່ອ ທີ່ຕາກ້ອງກຳລັງໃສ່ຢູ່ ມັນຄືດອກປີກໄກ່ເນາະ, ເຂົາຕັດເອົາດອກປີກໄກ່ມາເຮັດ. ຂັ້ນຕອນການແປງໂຕນີ້ເນາະ ຄືພາສາທ້ອງຖິ່ນ ຫຼື ພາສາລາວຂອງເຮົາເອີ້ນວ່າລອງເດີ ໂຕນີ້ເດີ. ສຳລັບກັບດັກນົກໂຕນີ້ເຂົາເອີ້ນວ່າລອງເນາະ. ນີ້ຄືວິທີການໃສ່ລອງ, ແຕ່ວ່າຂັ້ນຕອນການເຮັດຂອງມັນ ຂ້ອຍກໍບໍ່ເຄີຍເຮັດເນາະ, ມີແຕ່ສ່ວນຫຼາຍກໍຊື້ນຳຊາວບ້ານເຂົາ. ນີ້ ອັນນີ້ຄືວິຖີຊີວິດແບບບ້ານໆຂອງເຮົາເນາະ. ຄືບໍ່ຕ້ອງໃສ່ແໜ້ນເກີນໄປທຸກຄົນ, ຖ້າໃສ່ແໜ້ນເກີນໄປມັນກໍຊິບໍ່ລັ່ນຫັ້ນນະ. ຕ້ອງໃສ່ພໍເວລາວ່ານົກນີ້ ເວລາວ່ານົກມາກັດເນາະ ພໍດີມັນຮັດຄໍ ຫຼືວ່າຮັດຂາຂອງມັນ. ນີ້ຄືຕາມຕິດຊີວິດຂອງຕາກ້ອງເດີ. ພໍດີຊ່ວງນີ້ກໍເຂົ້າຮຽນແລ້ວ ແລ້ວກໍຫຼັງຈາກເລີກຮຽນແລ້ວ ມັນກໍຊິມານຳເຮົາເນາະ, ຊິໄປຫາຢູ່ຫາກິນແບບນີ້ແຫຼະ. ສ່ວນຫຼາຍກໍເຂົາມັກດຳປາກາງຄືນ ໃສ່ນົກແບບນີ້ແຫຼະທຸກຄົນ. ສຽບເຂົ້າໄປ. ນີ້ແລ້ວກໍເວລາເນາະ ເວລາມີນົກມາຈັບໂຕນີ້ ຈັບຂຶ້ນໄປ ຂຶ້ນໄປ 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 ກິນໄປພີ້ ມັນກໍຮັດເລີຍເນາະທຸກຄົນ. ນີ້ຄືວິທີການໃສ່ລອງ ຫຼືວ່າກັບດັກນົກຂອງຊົນເຜົ່າອາຂ່າ, ຄືບໍ່ແມ່ນແຕ່ຊົນເຜົ່າອາຂ່າເນາະ, ຫຼາຍເຜົ່າກໍເຮັດຄືກັນທຸກຄົນ. ໂອເຄ. ນີ້ໃນລະຫວ່າງທີ່ຕາກ້ອງໃສ່ກັບດັກຢູ່ເນາະ ຊິໃຫ້ເບິ່ງໄຮ່ຂອງຊາວບ້ານເຂົາ. ນີ້ເຫັນບໍ່ ອີກບໍ່ພໍເທົ່າໃດມື້ເນາະ ເຮົາກໍຊິໄດ້ກ່ຽວເຂົ້າແລ້ວທຸກຄົນ ເຫັນບໍ່? ໂອ້ ກຳລັງແລ້ວ ກຳລັງຊິໄດ້ກິນເຂົ້າເມົາແລ້ວ. ນີ້ ສຸດຫູສຸດຕາ ນີ້ຄືເຂົ້າໄຮ່ເດີທຸກຄົນເດີ ໃກ້ຊິໄດ້ກ່ຽວລະ. ນີ້ ໂອເຄ ໂອເຄ ໄປຕາມຕໍ່. ເຮົາກໍຈະສາຍໄປເລື້ອຍໆ ຈົນກວ່າວ່າຈະສຸດເນາະ. ຄືມື້ນີ້ເຮົາເອົາມາປະມານ 10 ອັນ. ນີ້ຄືເຫຍື່ອ ເຫຍື່ອ. ຢູ່ຊິຕາໂຕໃດ ກຳລັງບອກຕາກ້ອງວ່າບໍ່ຕ້ອງໃສ່ໂຕຕາຍ. ເອີ ໂອເຄ ໂອເຄ. ໂອເຄ ຕອນນີ້ເຫຼືອປະມານຈັກອັນຕາກ້ອງ? ຍັງເຫຼືອສອງອັນເນາະ. ໂອເຄ ໄປເລື້ອຍໆ ຕອນນີ້ຊິຄ່ຳລະ ມັນໃກ້ເຂົ້ານອນລະ. ຄືຕ້ອງບອກວ່າຊ່ວງນີ້ກໍຝົນຕົກໜັກ ແລ້ວກໍມີລົມແຮງເນາະ ກໍເລີຍເຮັດໃຫ້ເຂົ້າໄຮ່ນີ້ລົ້ມລົງເນາະ ແລ້ວກໍເວລາກ່ຽວເຂົ້າມັນກໍຄ່ອນຂ້າງຈະຍາກ. ຄືຕົວນີ້ມັນກໍບໍ່ລົ້ມ ແຕ່ວ່າຫຼາຍໆບ່ອນຄືເຂົ້າໄຮ່ຕາກ້ອງທີ່ເຮົາເຄີຍໄປເກັບໝາກແຕງຫັ້ນນະ ລົ້ມໝົດພີ່ນ້ອງເດີ. ໃຫ້ກັດດວງ. ຖືວ່າມື້ນີ້ເຮົາພາ FC ທັງຫຼາຍເນາະ ມາຕິດຕາມວິຖີຊີວິດຂອງອັນນີ້ເນາະ ຕາກ້ອງນ້ອຍຂອງເຮົາເນາະ ທີ່ຢູ່ເບື້ອງຫຼັງວິດີໂອຫຼາຍໆຄລິບທີ່ເຮົາລົງໄປໃນຊ່ອງ YouTube ຂອງອາຄານ້ອຍເນາະ ມາຈາກສີມືຂອງຜູ້ນີ້ ນີ້ກຳລັງໃສ່ຢູ່ ເຫັນບໍ່? ນີ້ຄືສ່ວນຫຼາຍວິຖີຊີວິດ ຫຼືວ່າຊີວິດຂອງຄົນອັນເດັກນ້ອຍບ້ານນອກນະ ກໍຊິປະມານນີ້ທຸກຄົນ. ຫຼັງຈາກທີ່ຕື່ນເຊົ້າໆ ກໍເຂົາຈະເກືອເປັດເກືອໄກ່ເກືອໝູແມ່ນຫຍັງ ໃຫ້ອາຫານໝູແມ່ນຫຍັງຫັ້ນນະ ແລ້ວກໍກຽມໄປໂຮງຮຽນ ກັບມາຕອນແລງເນາະ ປະມານ 3 ໂມງ 4 ໂມງກໍເລິກເນາະ ຕອນແລງເນາະ ເຂົາກໍຊິເຂົ້າປ່າ ຫຼືວ່າຊິເຂົ້ານ້ຳໄປຫາຢູ່ຫາກິນ ຊ່ວຍພໍ່ຊ່ວຍແມ່ ພໍຫຼຸດຜ່ອນຄ່າໃຊ້ຈ່າຍ. ນີ້ຄືໄລຟ໌ສະໄຕລ໌ຂອງເດັກນ້ອຍບ້ານນອກເນາະ ຊິປະມານນີ້. ໂອເຄ ເຮົາຊິຈະລຸ້ນໄປເລື້ອຍໆທຸກຄົນ ຕອນນີ້ກຳລັງໃສ່ຢູ່ ແລ້ວກໍຍັງເຫຼືອຫຼັງສຸດທ້າຍເນາະ ຫຼືວ່າອັນສຸດທ້າຍທີ່ເຮົາຈະໃສ່ກັນ. ໂອເຄ. ນີ້ ຕົວນີ້ຈະເປັນອັນສຸດທ້າຍ ຕາກ້ອງບອກແບບນີ້ ເພາະວ່າຕົວນີ້ເນາະ ຄືຕົວນີ້ ໂຕທີ່ເຮົາຊິໃສ່ເຫຍື່ອ ຕົວນີ້ມັນຂາດເນາະ ຫຼັງນີ້ເນາະ ກໍເລີຍວ່າໃສ່ບໍ່ໄດ້ ເພິ່ນບອກແບບນີ້. ນີ້ ພໍດີວ່າເຮົາຊິເອົາເຫຍື່ອ ຫຼືວ່າຕົວດ້ວງນີ້ ຕົວແມ່ເນາະ ຕົວແມ່ ຫຼືວ່າໜອນໄມ້ໄຜ່ນີ້ໃສ່ຢູ່ໃນນີ້ ແຕ່ວ່າພໍດີມັນຂາດເນາະທຸກຄົນ ເຊືອກຕົວນີ້ຂາດ ກໍເລີຍວ່າໃສ່ບໍ່ໄດ້ທຸກຄົນ. ສະແດງວ່າຕ້ອງແມ່ນໂຕນີ້ຫຼັງສຸດທ້າຍ. ຄົນ ຕອນນີ້ຕາກ້ອງກໍໃສ່ໝົດເປັນທີ່ລຽບຮ້ອຍແລ້ວເນາະ. ຕອນນີ້ເຮົາຊິຕ້ອງ ຫຼັງຈາກທີ່ໃສ່ແລ້ວ ເຮົາຕ້ອງໄປເຝົ້າ ຫຼືວ່າລໍໃຫ້ນົກມາກິນປະມານ ເຮົາຊິໄປລໍປະມານຈັກນາທີຕາກ້ອງ? 30 ນາທີ. ປະມານ 30 ນາທີ ເຮົາຈຶ່ງກັບມາຢາມອີກເທື່ອໜຶ່ງເນາະ. ເຮົາຊິລຸ້ນໄປນຳກັນວ່າຕາກ້ອງຊິໄດ້ນົກຈັກຕົວ ບາງທີກໍບໍ່ໄດ້ເນາະ ເພາະວ່າຄືມື້ນີ້ຟ້າມືດຄຶ້ມແບບນີ້ ໜ້າຈະບໍ່ໄດ້ຕາມເບິ່ງເນາະ. ອັນນີ້ກໍແລ້ວແຕ່ໂຊກຊະຕາຂອງເພິ່ນ. ໂອເຄ ເຮົາຊິໄປລໍທາງເທິງພຸ້ນ. ໂອເຄ ແລ້ວເຈີກັນເນາະ ປະມານ 30 ນາທີ ໄປເລີຍ. ໂອເຄທຸກຄົນ ຫຼັງຈາກທີ່ເຮົາໃຊ້ເວລາຢູ່ປະມານ ບໍ່ແມ່ນ 30 ນາທີເນາະ ເກືອບປະມານ 50 ນາທີ ເຮົາກໍຊິກັບໄປຢາມເບິ່ງ. ເຮົາບໍ່ໝັ້ນໃຈປານໃດ ເນື່ອງຈາກວ່າເຮົາມາຄ່ອນຂ້າງມາສາຍເກີນໄປ ເຮົາມາ ຕອນປະມານ 5 ໂມງລະ 5 ໂມງປາຍໜ້ອຍໜຶ່ງລະ ກໍເລີຍວ່າບໍ່ແນ່ໃຈວ່າມັນຊິຖືກບໍ່ຖືກເນາະ. ຕອນນີ້ຈົນຄ່ຳແລ້ວ ໂອເຄ ຊິນຳຕາມຕິດຊີວິດຂອງຕາກ້ອງນ້ອຍ ເທົ່າໃດ ນີ້ຄືໂຕນີ້ບໍ່ຖືກ ເຫັນບໍ່? ນີ້ ບໍ່ຖືກ ມັນບໍ່ກິນຊ້ຳ. ເອົາໃສ່ຄືນໄໝ ໂຕອັນນັ້ນນະ ໂຕດ້ວງນະ ໂຕໜອນ ບໍ່ແມ່ນໂຕດ້ວງ. ນີ້ມັນບໍ່ຖືກ ເຮົາກໍບໍ່ຖິ້ມ ເພາະວ່າເຮົາຊິເປັນ ດຽວຊິເປັນເຫຍື່ອລໍ້ປາອີກ. ຄືປົກກະຕິໝັ້ນໃຈທີ່ສຸດແມ່ນຕອນເຊົ້າເນາະ ຕອນເຊົ້າມັນຈະຖືກຫຼາຍໆ. ນີ້ຄືຂ້ອຍບໍ່ໄດ້ມາໃຊ້ຊີວິດແບບນີ້ດົນນະເດີທຸກຄົນເດີ ບໍ່ຄ່ອຍໄດ້ໄປເນາະ. ເຄີຍໄປຄັ້ງໜຶ່ງປີກາຍນີ້ ຕອນນ້ອຍໆນີ້ຕື່ນມານີ້ໄປແຫຼະ ຊ່ວງທີ່ລະດູແມງເມົາອອກບໍ່ ປະມານນີ້ເນາະ. ໂອ້ ບໍ່ຖືກ ຕາມໄປເລື້ອຍໆ ຢູ່ໃສຖິ້ມ ບໍ່ຖືກ. ຖືວ່າຕາກ້ອງໂຊກບໍ່ດີມື້ນີ້ ເນື່ອງຈາກວ່າຝົນຕົກເດ້ພີ່ນ້ອງເອີຍ ກໍເລີຍວ່າມັນບໍ່ຖືກ. ເຮົາກໍຊິເອົາເຫຍື່ອກັບໄປຢ່າງທີ່ເຮົາບອກເນາະ ເຮົາຊິໄປເຮັດເຫຍື່ອໄປລໍ້ປາອີກທີ່ໜຶ່ງ. ໂອ້ ໂຊກບໍ່ເຂົ້າຂ້າງຕາກ້ອງເດີ ລຸ້ນໄປນຳກັນ. ຍັງມີປະມານຈັກອັນຕາກ້ອງ? ມີ 10 ອັນ. ຍັງສີ່ ມີ 10. ບໍ່ ດຽວນີ້ຍັງຈັກອັນຢູ່ພຸ້ນ? ຍັງເຈັດອັນ. ຍັງເຈັດອັນ. ໄປເລີຍ ຮະ ບໍ່ຖືກ ນີ້ບໍ່ຖືກ ອູ້ ບໍ່ຖືກ ແນວນັ້ນກໍບໍ່ຖືກ. ເຮົາມາຄ່ຳໂພດ ບໍ່ເປັນຫຍັງ ດຽວຄ່ອຍໄປຫາຈັບເອົາເນາະ. ອັນນີ້ກໍບໍ່ຖືກ ບໍ່ມີບຸນ ໂຊກບໍ່ດີມື້ນີ້ນະ. ນີ້ ຍັງຫຼັງສຸດທ້າຍ ບໍ່ຖືກແລ້ວກໍຖືວ່າບໍ່ໄດ້ເນາະ ມື້ນີ້ເນາະນົກເນາະ. ດຽວເຮົາຄ່ອຍໄປຈັບເອົາ. ບໍ່ໄດ້ຈັກໂຕ. ໂອ້ຍ ພຸ້ນ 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 ຖືກໂຕໜຶ່ງ ຖືກໂຕໜຶ່ງ. ດຽວຊິໃຫ້ເບິ່ງ. ນີ້ ເອົາໂຕນີ້ກ່ອນ ເອົາໂຕນີ້ກ່ອນ. ເຫັນລະ. ໂອ້ ໂຊກດີຂອງຕາກ້ອງນ້ອຍ ຖືກໂຕໜຶ່ງຢູ່ແຈພຸ້ນເນາະ ໂຕນ້ອຍໆໜຶ່ງ. ໂອ້ ນີ້ຕ້ອງເອົາກັບໄປ ເຫຍື່ອມັນເອົາກັບໄປທຸກຄົນ ເພາະວ່າມັນຫາຍາກ ຕ້ອງໄປຫາຢູ່ ໄປຕັດຢູ່ໜອນໄມ້ໄຜ່ ຢູ່ອັນຕາມໄມ້ໄຜ່ ໜໍ່ອອກໃໝ່ໆຫັ້ນນະທຸກຄົນ. ຢ່າງທີ່ເຮົາເຄີຍເຮັດຄລິບໄປຄັ້ງໜຶ່ງ ນັ້ນແຫຼະ ວິທີການໄປຫາຕົວແມ່ ຫຼືວ່າລົດດ່ວນ. ມາດູຫຍັງ ມາດູຫຍັງມາ. ມື້ນີ້ໃຫ້ຕາກ້ອງມາເປັນຕາກ້ອງແທນໃຫ້ຕາກ້ອງນີ້ ດຽວຊິໄປດຳປາອີກເນາະທຸກຄົນ. ໂອ້ ຫຼັງສຸດທ້າຍຖືກແທ້ໆ ຕົວນ້ອຍ ນີ້ຮັດຄໍເລີຍທຸກຄົນ. ເຫັນບໍ່? ນີ້ ແປັບໜຶ່ງ ນີ້ທຸກຄົນ ຮັດຄໍເລີຍ ເອົາອອກຕາກ້ອງ ດຽວມັນຊິອັນນັ້ນ ເບິ່ງບໍ່ງາມປານໃດ. ເອົາອອກ ເອົາອອກເລີຍ. ເຮົາມາສາຍເກີນໄປ ຢ່າງທີ່ເຮົາບອກໄປເມື່ອກີ້ນີ້ ຖ້າເຮົາມາເຊົ້າໜ້ອຍໜຶ່ງກໍໄດ້. ໂອ້ ນີ້ໄດ້ໂຕດຽວ ຖືວ່າໂຊກດີ. ບໍ່ເປັນຫຍັງ ດຽວເຮົາຊິຫາຈັບກາງຄືນອີກ ເພາະວ່າເຮົາຍັງຊິໄປດຳປາເນາະ ຊິໄປດຳປາ ຊິໄປຈັບປູຈັບປາກັນ. ນີ້ ມື້ນີ້ທີ່ຈິງຕາກ້ອງຢາກມາກໍເລີຍມາເນາະ. ເບິ່ງ ນີ້ຄືນົກຊະນິດໃດບໍ່ຮູ້ ນີ້ເຫັນບໍ່? ນ້ອຍໆໜຶ່ງ ໂຕນ້ອຍໆໜຶ່ງນະ. ເອົາຕາກ້ອງ ເອົາໄປປີ້ງກິນໄດ້. ເອົາຈັບຢ່າງນີ້. ໂອ້ ໄດ້ຍິນສຽງນົກຮ້ອງ. ເບິ່ງ ນີ້ເຫັນບໍ່? ນີ້ ໂຕນ້ອຍໆໜຶ່ງ. ໂອເຄ ໂອເຄ ໂອເຄ. ທາງຫຼັງເຮົານີ້ໄດ້ຍິນສຽງນົກຮ້ອງເດີທຸກຄົນເດີ. ຄືຫຼາຍຄົນທີ່ບໍ່ເຄີຍຜ່ານຊີວິດແບບນີ້ ຫຼືວ່າຜູ້ຄົນທີ່ຢູ່ໃນເມືອງອາດຈະບໍ່ເຂົ້າໃຈວິຖີຊີວິດ ແລ້ວກໍອາດຈະດຣາມາເນາະ. ຄືຕ້ອງເຂົ້າໃຈວ່າອັນນີ້ຄືວິຖີຊີວິດຂອງເຂົາເດ້ທຸກຄົນ. ແລ້ວກໍພວກນີ້ກໍມັນບໍ່ໄດ້ເປັນສິ່ງທີ່ຜິດກົດໝາຍແມ່ນຫຍັງ ທີ່ເຂົາຫາກິນແບບບ້ານໆແບບນີ້ນະ ເຂົາສາມາດເຮັດໄດ້ເນາະ. ຕ່າງແຕ່ວ່າຜູ້ໃດໂລກສວຍແລ້ວກໍບໍ່ເປັນຫຍັງ ກໍເລື່ອນຜ່ານເອົາທຸກຄົນເນາະ. ອັນນີ້ກໍຄືເຮົາບໍ່ໄດ້ເຟກເດ້ ເຮົາຖ່າຍທອດວິຖີຊີວິດຈິງໃຫ້ທຸກຄົນໄດ້ເຫັນກັນນະ ປະມານນີ້ແຫຼະທຸກຄົນ. ເດັກນ້ອຍອັນຢູ່ບ້ານນອກບ້ານນາກໍຊິຫາກິນປະມານນີ້ແຫຼະເນາະ. ເຮົາກໍເຄີຍຜ່ານຈຸດນີ້ມານະ ແມ້ກະທັ່ງຊ່ວງນີ້ກໍຫາກິນຢູ່ ແຕ່ວ່າອັນນັ້ນ ຊ່ວງອັນປີນີ້ບໍ່ໄດ້ໄປເນາະ ບໍ່ແມ່ນນີ້ ທຸກປີຂ້ອຍກໍໄປຄືກັນ ແຕ່ກໍພະຍາຍາມເນາະ ພະຍາຍາມຫຼີກລ່ຽງ ບໍ່ຄ່ອຍໄດ້ກິນປານໃດ. ແຕ່ວ່າພວກນົກນ້ອຍແບບນີ້ກໍ ເຮົາກໍປະຕິເສດບໍ່ໄດ້ວ່າເຮົາຊິບໍ່ກິນມັນນະທຸກຄົນເນາະ. ເຂົ້າໃຈກັນເນາະ ຫວັງວ່າຊິເຂົ້າໃຈກັນ ຕ້ອງແບບເພິ່ງພາກັນຢູ່ແລ້ວນະ. ຄືເລື່ອງກົດເກນທຳມະຊາດເນາະ ມີຜູ້ລ່າແລ້ວກໍມີຜູ້ກິນເນາະ. ນີ້ຄືວົງຈອນຊີວິດຂອງມັນເນາະ ຫຼີກລ່ຽງບໍ່ໄດ້. ແລ້ວກະພວກນີ້ມັນກິນໄດ້ຢູ່ແລ້ວ ຢ່າງທີ່ເຮົາບອກໄປ ພວກນົກພວກໜູແບບນີ້ຫັ້ນນະທຸກຄົນເນາະ. ໂອເຄ ຄືຕອນນີ້ເນາະ ນົກກະທາປ່າ ຫຼືວ່ານົກຂຸມ ມັນກຳລັງບິນອອກ. ໃຫ້ຕາກ້ອງໄປຈັບ. ເອີ ມາ ເມື່ອກີ້ມັນນອນຢູ່ພຸ້ນທຸກຄົນ. ແລ້ວກໍນີ້ເຫັນບໍ່? ຕາກ້ອງຈັບດີໆ. ນີ້ຄືມັນຄ້າຍໆຄືນົກກະທາທີ່ເຮົາລ້ຽງໄວ້ຢູ່ບ້ານຫັ້ນແຫຼະ ແຕ່ວ່າເຂົາເອີ້ນວ່ານົກຂຸມ ນົກຂຸມແມ່ນບໍ່? ບໍ່ແນ່ໃຈ ນົກຂຸມແມ່ນແຫຼະ. ນີ້ເຫັນບໍ່? ນີ້ ກໍບໍ່ວ່າກັນເນາະທຸກຄົນເນາະ ເພາະເປັນອາຫານຂອງຕາກ້ອງນ້ອຍ. ມື້ນີ້ກໍມາຕາມຕິດຊີວິດຂອງຕາກ້ອງນ້ອຍເບິ່ງໄວ້ ເພິ່ນຊິຫາກິນປະມານນີ້ແຫຼະ. ນີ້ ມັນກໍບໍ່ໄດ້ໃຫຍ່ປານໃດ ມັນຢູ່ໃນຕະກຸນດຽວກັບນົກກະທາທີ່ເຮົາລ້ຽງກັນຢູ່ບ້ານຫັ້ນແຫຼະທຸກຄົນ. ຈັບ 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 ບໍ່ຕ້ອງປ່ອຍ ເຫັນບໍ່? ແຕ່ວ່າໂຕນີ້ມັນຈະນ້ອຍກວ່າເນາະ. ນີ້ ໂຕນີ້ເວລາເຮົາຍ່ວງໄຟສາຍໄປແລ້ວ ມັນບໍ່ສາມາດບິນເດີ ມັນກໍຈະເບິ່ງຢູ່ຫັ້ນແຫຼະທຸກຄົນ ກໍເລີຍວ່າຄ່ອນຂ້າງຈັບງ່າຍ. ນີ້ຄືນົກຂຸມແມ່ນແຫຼະເນາະ ໜ້າຈະແມ່ນນົກຂຸມແຫຼະ ນົກກະທາ ນົກກະທາປ່າ. ຖ້າຈະແປຕາມພາສາອາຂ່າເອີ້ນວ່ານົກກະທາປ່າເດີທຸກຄົນເດີ ໂຕນີ້ເດີ. ໂອ້ ໂອເຄ ໂອເຄ ບໍ່ວ່າກັນເນາະທຸກຄົນເນາະ. ອັນນີ້ກໍເຂົ້າໃຈ ເຂົ້າໃຈ ເຂົ້າໃຈເດັກນ້ອຍ ເຂົາມັກແຮງເນາະ. ໂອເຄ ນີ້ໂຊກດີ ໂຊກດີ ເພິ່ນໄດ້ສອງໂຕແລ້ວເດີມື້ນີ້ນະ. ໂອເຄ.